ເອົ້າ ທາງອ້າຍແກ້ວເພິ່ນໄປໃສ? ເພິ່ນໄປຕັດໄມ້. ຕັດໄມ້ແລ້ວບໍ່? ໂດຍ. ເພິ່ນໄປກັບໃຜນະ? ໄປກັບອ້າຍຄົນທີ່ໄປເມື່ອວານນີ້ ໄປສົ່ງ. ອ້າຍແສນຄຳ ຫຼື ແຂນຄຳບໍ່ ຊື່ເພິ່ນນະ? ແມ່ນ ໂດຍ ໂດຍ. ອ້າຍແຂນຄຳບໍ່ ແສນຄຳນີ້ແຫຼະເນາະ. ໂດຍ. ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄປຕັດແຕ່ສອງຄົນຫັ້ນເນາະ. ໂດຍ. ໃຊ່ ເພິ່ນໄປທາງໃດຫັ້ນນະ? ໄກບໍ່ບ່ອນເພິ່ນໄປ? ໄປໄກແລ້ວ ຢູ່ໂຄກ ເຂົາຖືລົດໄຖໄປ. ໂອ້ ເພິ່ນໄປໄກອີ່ຫຼີຊະເນາະ. ໂດຍ. ທາງຍ່າງບໍ່ ໄປລົງທາງພີ້ບໍ່? ໄປທາງນູ້ນໄປ. ໂອ້ ມີທາງລົດໄຖໄປບໍ່? ໂດຍ. ຄືວ່າແຫຼະພີ່ນ້ອງເນາະ ທາງລົດໄຖໄປ. ເພິ່ນໄປສອງຄົນໜຶ່ງເນາະ. ໂດຍ. ເພິ່ນເອົາຫຍັງໄປ ພ້າ ຫຼືວ່າຂວັນ ຫຼືວ່າເລື່ອຍ ຫຼືວ່າຈັ່ງໃດ? ຢືມແອຈັກສະຕິນເຂົາເຈົ້າ. ໂອ້ ຊື້ນ້ຳມັນໃສ່. ມີຈັກສະຕິນ. ກະຊິໄວພໍສົມຄວນເນາະ ເພາະວ່າມັນຊິເປັນໄມ້ໃຫຍ່ໄມ້ນ້ອຍປະສົມກັນໄປຫັ້ນແຫຼະເນາະ. ໂດຍ. ມີເສົາ ມີກອນ ມີຫຍັງເກາະ ຄືຂ້າງເພິ່ນເອີ້ນນີ້ແຫຼະ ບ່າວນ້ອຍກໍບໍ່ຈື່ບໍ່ຈັກຄືກັນ. ໂດຍ. ຈື່ຄ່າວໆ. ອ່ະ ເນາະ ພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ປ່າທີ່ດອນຄືເກົ່າຄືເດີມພີ່ນ້ອງເນາະ ກໍເຂົ້າມາຫາທາງອ້າຍແກ້ວເພິ່ນພີ່ນ້ອງ ເນື່ອງຈາກມື້ວານນີ້ໄດ້ຕົກລົງປົງໃຈກັນວ່າ ຊິເອົາເຄື່ອງອອກໄປຫັ້ນແຫຼະເນາະ ກໍຊິປຸກກະຕ໊ອບຢູ່ນອກ ອົບພະຍົບອອກໄປ ເພາະວ່າຝົນຟ້າທຸກມື້ນີ້ເນາະພີ່ນ້ອງ ກໍຄືຮອດຍາມຮອດການເວລາມັນຫັ້ນແຫຼະພີ່ນ້ອງເນາະ ກໍຫ້າມບໍ່ໄດ້ ດິນຟ້າອາກາດພີ່ນ້ອງເນາະ ກໍມັນກໍຍາກໆ ກໍເລີຍວ່າຊິໃຫ້ເພິ່ນນີ້ອົບພະຍົບອອກໄປເນາະ. ມື້ນີ້ກໍຄືຊິເຂົ້າມາຫາເພິ່ນວ່າ ໄດ້ມາຖາມເພິ່ນວ່າໄດ້ຕັດໄມ້ແລ້ວບໍ່ ຫຼືວ່າຈັ່ງໃດເນາະ ໄດ້ຕັດໄມ້ຕັດຟືນແລ້ວບໍ່ ຫຼືວ່າຈັ່ງໃດເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໝໍນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະ ມາຮອດຈອດເຖິງພີ່ນ້ອງເນາະ ບ່ອນເກົ່າບ່ອນເດີມພີ່ນ້ອງ ບ້ານອ້າຍແກ້ວວ່າຊັ້ນພີ່ນ້ອງເນາະ ກໍຊິເຂົ້າໄປຫາທາງຄອບຄົວເພິ່ນກ່ອນເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງຄອບຄົວເພິ່ນກັນເລີຍເນາະພີ່ນ້ອງເນາະ. ໄປ ນີ້ແຫຼະ ມາຮອດຈອດເຖິງແລ້ວເນາະ. ສະບາຍດີເດີ ສະບາຍດີທາງເອື້ອຍເພິ່ນເນາະ. ໂອ້ ມື້ຄືນນີ້ຝົນບໍ່ຕົກບໍ່? ມື້ຄືນນີ້ຝົນບໍ່ຕົກ ຕົກແຕ່ກາງວັນ. ໂອ້ ໄຄແນ່ ໄຄແນ່ເນາະ ຕົກແຕ່ກາງເວັນວ່າຊັ້ນຊະ. ຂໍອະນຸຍາດຕີໄມເດີ. ໂດຍ ໂດຍ. ມື້ວານນີ້ເຂົ້າມາ ລົດງູກັບຄືນ ນ້ຳບໍ່ຈັກ ນ້ຳບໍ່ຈັກຂີ້ຕົມ. ໂດຍ. ເອົ້າ ຝົນຕົກ ສະບາຍດີແຮງ. ສະບາຍດີລູກ ສະບາຍດີ ສະບາຍດີ. ໂອ້ ທາງໜ້າຕື່ນແລ້ວບໍ່? ສະບາຍດີດິວ ສະບາຍດີ. ເຮັດໂກໂຊເກເຊຢູ່ ເຮົາກໍຕື່ນພີ່ນ້ອງເອີຍເນາະ. ເພິ່ງຕື່ນນອນ. ຢ່າເພິ່ນພີ່ນ້ອງເອີຍ ເພິ່ນກຳລັງຊ່ວງນອນວ່າຊັ້ນຊະ. ໂດຍ. ໂອ້ ໄອເນາະ ຍັງບໍ່ຊ່ວງບໍ່ເຊົາຢູ່. ໂດຍ. ຍັງໄອຍັງຈາມຢູ່ວ່າຊັ້ນຊະພີ່ນ້ອງເອີຍ. ຈ້ະ ນີ້ແຫຼະ ເປັນວ່າຕຽງທາງບ່າວແສນເພິ່ນມາກໍມີປະໂຫຍດຫຼາຍເນາະ. ໂດຍ. ກໍໄດ້ນັ່ງໄດ້ກິນເຂົ້າກິນນ້ຳ. ໂດຍ. ໝູ່ມາຫຼິ້ນເນາະ. ໂດຍ. ເອົ້າ ທາງອ້າຍແກ້ວເພິ່ນໄປໃສ? ເພິ່ນໄປຕັດໄມ້. ຕັດໄມ້ແລ້ວບໍ່? ໂດຍ. ເພິ່ນໄປກັບໃຜນະ? ໄປກັບອ້າຍຄົນທີ່ໄປເມື່ອວານນີ້ ໂອ້ ໄປສົ່ງ. ອ້າຍກໍ ອ້າຍຫຍັງ ລືມໄປແລ້ວຊື່ເພິ່ນນະ. ອ້າຍຫຍັງວະ? ແສນຄຳ ຫຼື ແຂນຄຳບໍ່ ຊື່ເພິ່ນນະ? ແມ່ນ ໂດຍ ໂດຍ. ອ້າຍແຂນຄຳບໍ່ ແສນຄຳນີ້ແຫຼະເນາະ. ໂດຍ. ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄປຕັດແຕ່ສອງຄົນຫັ້ນເນາະ. ໂດຍ. ໃຊ່ ເພິ່ນໄປທາງໃດຫັ້ນນະ? ໄກບໍ່ບ່ອນເພິ່ນໄປ? ໄປໄກແລ້ວ ຢູ່ໂຄກ ເຂົາຖືລົດໄຖໄປ. ໂອ້ ເພິ່ນໄປໄກອີ່ຫຼີຊະເນາະ. ໂດຍ. ທາງຍ່າງບໍ່ ໄປລົງທາງພີ້ບໍ່? ໄປທາງນູ້ນໄປ. ໂອ້ ມີທາງລົດໄຖໄປບໍ່? ໂດຍ. ຄືວ່າແຫຼະພີ່ນ້ອງເນາະ ທາງລົດໄຖໄປ. ເພິ່ນໄປສອງຄົນໜຶ່ງເນາະ. ໂດຍ. ເພິ່ນເອົາຫຍັງໄປ ພ້າ ຫຼືວ່າຂວັນ ຫຼືວ່າເລື່ອຍ ຫຼືວ່າຈັ່ງໃດ? ຢືມແອຈັກສະຕິນເຂົາເຈົ້າ. ໂອ້ ຊື້ນ້ຳມັນໃສ່. ມີຈັກສະຕິນ. ກໍຊິໄວພໍສົມຄວນເນາະ ເພາະວ່າມັນຊິເປັນໄມ້ໃຫຍ່ໄມ້ນ້ອຍປະສົມກັນໄປຫັ້ນແຫຼະເນາະ. ໂດຍ. ມີເສົາ ມີກອນ ມີຫຍັງເກາະ ຄືຂ້າງເພິ່ນເອີ້ນນີ້ແຫຼະ ບ່າວນ້ອຍກໍບໍ່ຈື່ບໍ່ຈັກຄືກັນ. ໂດຍ. ຈື່ຄ່າວໆ ກໍປະມານນີ້ແຫຼະ ເພາະວ່າເຮັດກໍໄດ້ພໍກົບດັນຊື່ໆ ພໍແບບວ່ານອນເພື່ອເຮັດເຮືອນແລ້ວເນາະ ຫຼືວ່າຈັ່ງໃດນີ້ແຫຼະ ພີ່ນ້ອງເອີຍ ເພື່ອເຮັດກະຕ໊ອບແລ້ວ ກໍຊິປະມານນີ້ແຫຼະ ພີ່ນ້ອງເອີຍ. ເພິ່ນໄປແຕ່ເຊົ້າບໍ່? ເພິ່ນໄປແຕ່ເຊົ້າ. ໄປແຕ່ເຊົ້າ ເຂົາຖືເຂົ້າຖືນ້ຳມາ. ໂອ້ ຖືເຂົ້າຖືນ້ຳໄປ ສະແດງວ່າຄ່ຳແລ້ວທີ່ມານີ້ເນາະ. ຄ່ຳແລ້ວ ມື້ແລງແລ້ວຈັ່ງມາ ປະມານ 3-4 ໂມງກໍມາແລ້ວ. ອໍ ນາເພິ່ນໄກບໍ່? ປະມານຈັກຫຼັກ ປະມານວ່າ? ປະມານບໍ່ໄດ້ ປະມານບໍ່ໄດ້ ໄກ ໄກແຮງອີ່ຫຼີ. ໂດຍ. ມີແຍກບໍ່? ເຈົ້າເຄີຍໄປບໍ່? ເຈົ້າເຄີຍໄປຢູ່ບໍ່? ເຄີຍໄປຢູ່. ໂອ້ ມັນມີແຍກອີກຢູ່ບໍ່? ມີ. ໂອ້ ໄປບໍ່ຖືກແລ້ວຊະ ເຂົາວ່າໄປທາງຊື່ຍັງບໍ່ໄຄແນ່ເນາະ. ໂດຍ. ລາວມີໂທລະສັບຢູ່ບໍ່? ບໍ່ມີ. ບໍ່ມີ ຮຽບຮ້ອຍພີ່ນ້ອງເອີຍ ເພາະວ່າເພິ່ນໄປແຕ່ເຊົ້າ ເຖິງຊິມາແຕ່ເຊົ້າກໍບໍ່ທັນເລີຍເນາະ. ໂດຍ. ເພາະວ່າທາງທີມງານກໍຊິ ໂອ້ ເພື່ອເຂົ້າມານີ້ບໍ່ແມ່ນງ່າຍເດ້ພີ່ນ້ອງ ເພື່ອມາແຕ່ ບາດນີ້ກໍໄດ້ກິນເຂົ້າກິນນ້ຳອີກ ບໍ່ແມ່ນງ່າຍເນາະ. ໂດຍ. ກໍບໍ່ເປັນຫຍັງເນາະ ດຽວກໍຊິລໍຖ້າຟັງຂ່າວເພິ່ນກ່ອນພີ່ນ້ອງເນາະ ວ່າເພິ່ນຊິມາຈັກໂມງຈັກໂມງ ແລ້ວກໍເລື່ອງໄມ້ເນາະ ບາດນີ້ໄມ້ກໍເປັນໄມ້ຂອງອ້າຍເພິ່ນເນາະ. ໂດຍ. ກໍຕໍ່ພີ່ນ້ອງ ທາງອ້າຍແສນຄຳເພິ່ນກໍດີພໍສົມຄວນພີ່ນ້ອງເນາະ ຄືວ່າດີຫຼາຍພີ່ນ້ອງ ລົດກໍລົດເພິ່ນເນາະ. ໂດຍ. ລົດ ເພາະວ່າຊ່ວຍເບື້ອງຕົ້ນກໍຄືທຳອິດຕະບໍ່ຫັ້ນແຫຼະພີ່ນ້ອງ ໃຫ້ເພິ່ນພາອອກໄປເບິ່ງທີ່ດິນ ກໍຄືລົດຈັກທາງອ້າຍແສນຄຳເພິ່ນເນາະ ອ້າຍແສນຄຳເພິ່ນນັ້ນແຫຼະ ເອົາພາໄປເບິ່ງ ຕໍ່ມາກໍເປັນລົດໄຖ ຫຼືວ່າລົດອີແຕນຫັ້ນແຫຼະ ພາເພິ່ນອອກໄປຕະຫຼົງຕະຫຼາດ ພາໄປເອົາຂອງອອກໄປສົ່ງ ກໍຄືຊິແມ່ນລົດໄຖເພິ່ນນີ້ແຫຼະເນາະເອີຍເນາະ. ໂດຍ. ໂອ້ ຕ້ອງພີ່ນ້ອງ ຂໍຂອບບຸນຂອບຄຸນຂອບໃຈເພິ່ນຫຼາຍໆ ທາງອ້າຍແສນຄຳເພິ່ນພີ່ນ້ອງເອີຍ ກໍຄືມື້ນີ້ກໍໄດ້ໄປອີກພີ່ນ້ອງເອີຍ ເພິ່ນພາໄປອີກ ໂອ້ ກໍໂອເຄເດ້ພີ່ນ້ອງເນາະ. ເອີຍລູກ. ຍັງບໍ່ຊົງບໍ່ເຊົາເນາະ ສອງຄົນນີ້. ເຂົ້າໄປແລ້ວລູກ ເຂົ້າໄປແລ້ວ. ເພິ່ນຫາພໍ່ເພິ່ນບໍ່? ບໍ່ ເພິ່ນຢາກກິນເຂົ້າໂພດ. ຢາກກິນເຂົ້າໂພດ ໂອ້ ເຂົ້າໂພດເພິ່ນໄປແລ້ວບໍ່? ເພິ່ນໄປແລ້ວ. ໂອ້ ເຂົາວ່າເພິ່ນນານໄປກໍຊິພໍຊິຊື້ໃຫ້ເພິ່ນເນາະພີ່ນ້ອງ ໂອ້ ເພິ່ນມາຂາຍເຂົ້າໂພດເນາະ ກິນນີ້ເນາະ. ໂດຍ. ລືມ ບ່າວນ້ອຍກໍລືມຫຼຽມເບິ່ງ ເຂົາວ່າອັນນັ້ນກໍຊິຊື້ໃຫ້ເພິ່ນພີ່ນ້ອງເນາະ ເພິ່ນຢາກກິນເຂົ້າໂພດວ່າຊັ້ນຊະ. ອັນນີ້ ອັນນັ້ນປອກໃຫ້ເພິ່ນບໍ່ໄດ້ບໍ່ ເພິ່ນບໍ່ມັກບໍ່? ບໍ່ມັກ ຢາກໄດ້ ແປວ່າຢາກໄດ້ເອງສ່ວນຕົວເລີຍເນາະ. ຢາກໄດ້. ຢາກໄດ້ແບບເປັນຂອງເຈົ້າຂອງເລີຍ ບໍ່ຕິພີ່ນ້ອງ ເດັກນ້ອຍ ຕອນຍັງນ້ອຍຄືກັນຫັ້ນແຫຼະ ມີແຕ່ວ່າຢາກໄດ້ຂອງໃຜຂອງລາວເນາະ. ຢ່າໄຫ້ເດ້ລູກ ອ້າຍບໍ່ຊື້ຂະໜົມໃຫ້ກິນເດ້. ດຽວອ້າຍເຂົ້າມາຊຸດໜ້າເດີ ດຽວຊິຊື້ເຂົ້າໂພດມາໃຫ້. ອ້າຍຊື້ເຂົ້າໂພດມາໃຫ້. ໂດຍ ອັນນີ້ເພິ່ນໄປແລ້ວ ອັນນີ້ ໝົດແລ້ວລູກ ເພິ່ນໄປແລ້ວ ໝົດແລ້ວ ເຂົາຊື້ໝົດແລ້ວລູກ. ເພິ່ນຊື້ເບິດແລ້ວ ເພິ່ນຊື້ເບິດແລ້ວ. ຊື້ໝົດແລ້ວ. ມື້ອື່ນເພິ່ນເຂົ້າມາ ດຽວມື້ເຊົ້າເພິ່ນເຂົ້າມາເດີ. ເອົາລູກ ເອົາ. ໂຕພີ່ນ້ອງ ເພິ່ນຢາກເຂົ້າໂພດເນາະ ເມື່ອກີ້ນີ້ກໍເລີຍວ່າທາງທີມງານເພິ່ນກໍຊື້ໄວ້ແລ້ວພີ່ນ້ອງເນາະ ຖົງໜຶ່ງ ບ່າວນ້ອຍກໍບໍ່ໄດ້ເບິ່ງເມື່ອກີ້ນີ້ ກໍເລີຍວ່າທາງບ່າວຍາເພິ່ນກໍ ໂອ້ ຂ້ອຍມີຢູ່ພີ່ນ້ອງເນາະ ເລີຍວ່າຊິໃຫ້ເພິ່ນພໍດີເລີຍພັກໜຶ່ງ ເອົາ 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 ນີ້ໆ ຂອບຄຸນລູກ ຂອບຄຸນ ຂອບໃຈເດີ ຂອບໃຈເດີ. ຂອບໃຈເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ພີ່ນ້ອງເອີຍ ໃຫ້ລາວກິນ ຄືວ່າລະເດັກນ້ອຍ ພີ່ນ້ອງເອີຍ ຕ້ອງທຳໃຈ. ຂະໜາດອັນນີ້ດື້. ເວົ້າພາສາລາວບໍ່ໄດ້ເລີຍບໍ່? ໂດຍ. ບໍ່ໄດ້ເນາະ ໄດ້ແຕ່ພາສາອັນໄທເພິ່ນແຫຼະເນາະ. ໂດຍ. ຢູ່ພຸ້ນໃຜສອນເພິ່ນ ເພິ່ນຢູ່ກັບໃຜຊະຕອນຢູ່ໄທນະ? ກໍຢູ່ກັບເດັກນ້ອຍຢູ່ແຖວນັ້ນແຫຼະ ເຂົາກໍຫຼິ້ນນຳກັນ. ອັນລູກເຈົ້າຂອງຫົວໜ້າເພິ່ນເດ ເຂົາກໍຢູ່ນຳກັນບໍ່? ບໍ່ມີບໍ່? ລູກເຈົ້າຂອງຫົວໜ້ານະບໍ່ມີ. ອໍ ມີແຕ່ບ້ານຢູ່ຕິດກັນຢູ່ແຖວນັ້ນ. ອໍ ບ້ານຕິດກັນແລ້ວມາຫຼິ້ນນຳກັນ. ໂດຍ. ແລ້ວກໍເຂົາເວົ້າໄທໃສ່ມັນ ມັນກໍເວົ້າໃສ່ເຂົາ. ມັນເຄີຍເວົ້າ ເກີດຢູ່ຫັ້ນ. ອໍ ໃຫຍ່ມາກໍເຂົາເວົ້າໄທໃສ່ ມັນກໍເລີຍເວົ້າໄທເລີຍ. ເອົາ ຈັກໜ້ອຍກໍເປັນແຫຼະ ດຽວຢູ່ນຳກັນຄູ່ມື້ຄູ່ມື້ ດຽວກໍເປັນແຫຼະ. ດຽວກໍເປັນແຫຼະ ນ້ອຍຊ່ຳນີ້ນະ ເຂົາວ່າໃຫຍ່ແລ້ວຢາກຍາກແຫຼະໜ້ອຍໜຶ່ງເນາະ. ໂດຍ. ຈຳຄວາມໄດ້ ຕອນນີ້ຖືວ່າຍັງໄດ້ຢູ່ດອກ. ໂດຍ ເອົາກິນໄດ້ໄໝບັກຫຼ້າ ກິນເລີຍຫຳ ຫຼືວ່າເອົາໄວ້ກິນບັດໜ້າບໍ່? ແລ້ວແຕ່ເພິ່ນເນາະ ເພິ່ນຊິຢາກຫຼືບໍ່ຢາກກໍແລ້ວແຕ່ເພິ່ນ ຈິດໃຈເພິ່ນພີ່ນ້ອງ ບໍ່ສາມາດຄຸມໄດ້ ຄືນ້ອງທາງຄົນນ້ອຍເພິ່ນນີ້ ກິນຢ່າງດຽວ ເຮົາກໍໄດ້. ອັນນີ້ກິນຢ່າງດຽວບໍ່? ແຊບບໍ່? ບໍ່ຍາດໃຜອີກເນາະ. ແຊບ ບໍ່ ໄຫ້ອີກ. ແຊບລູກ. ບໍ່ໄຫ້ແລ້ວກໍບໍ່ນັ້ນ ພຸ້ນ ເອົາໃຫ້ແມ່ອີກພີ່ນ້ອງ. ກິນລູກກິນ. ໄດ້ກິນເຂົ້າກິນນ້ຳຢູ່ບໍ່ ຄົນນ້ອຍສອງຄົນນະ? ກິນ ກິນຢູ່ບໍ່? ຕົ້ມມາມ່າໃຫ້ເຂົາ. ຕົ້ມມາມ່າ. ໂດຍ. ໂອ້ ສະບາຍດີເດີ ທາງບ່າວແອນເດີ. ໂຕ ເຂົ້າມາຈັກເທື່ອແລ້ວທາງບ່າວແອນນີ້? ຍັງບໍ່ເຄີຍເຂົ້າມາຈັກເທື່ອ. ໂອ້ ນີ້ເດ້ ຄັ້ງແລກເລີຍ. ສອບຖາມເພິ່ນເລີຍເດີ. ນີ້ບໍ່? ແມ່ນໆໆ. ໂດຍ ສະບາຍດີ ສະບາຍດີ. ເອື້ອຍວັນແມ່ນບໍ່? ໂດຍ. ເອື້ອຍວັນ. ໂດຍ ສາມີເຮົາແລ້ວຫາ ອ້າຍແກ້ວ. ແມ່ນໆ ອ້າຍແກ້ວ ຕອນນີ້ເພິ່ນໄປຕັດໄມ້ແລ້ວ ບ່າວແອນເອີຍ. ລູກເພິ່ນຈັກຄົນອັນນີ້ນະ? ສອງຄົນ. ສອງຄົນ. ໂດຍ. ຜູ້ຍິງຜູ້ຊາຍບໍ່? ມີແຕ່ຜູ້ຊາຍໝົດ. ຜູ້ຊາຍ ມີແຕ່ບັກເຖິກ. ມີແຕ່ບັກເຖິກເບິດ. ບັກເຖິກເບິດເລີຍ. ໂອ້ ໂຕ ເຂົ້າໂຮງຮຽນແລ້ວບໍ່ນີ້ນະ? ຍັງບໍ່ໄດ້ເຂົ້າ. 10 ໂມງ. ອ້າຍແກ້ວລາວໄປໃສອັນນີ້ຮະ? ອ້າຍແກ້ວລາວໄປຕັດໄມ້. ໄປຕັດຢູ່ໃສນະ? ໄປຕັດຢູ່ໂຄກພຸ້ນແລ້ວ ຢູ່ດົງຢູ່ໂຄກພຸ້ນແຫຼະ. ແຖວນີ້ບໍ່ມີດອກ ມີແຕ່ໄມ້ເຂົາເຈົ້າ ເຂົາບໍ່ໃຫ້. ແມ່ນແຫຼະ. ໄມ້ເພິ່ນບໍ່ແຖວນີ້? ໂດຍ. ເພິ່ນບໍ່ໃຫ້? ເຂົາບໍ່ໃຫ້ແຫຼະໄມ້ເຂົາ. ມັນຂໍເຮັດກະຕ໊ອບຊີ້ກໍບໍ່ໃຫ້ບໍ່? ບໍ່. ເຮັດໃຫ້ໄດ້ໄປນະ? ເຂົາຊື້ລົດໄຖໄປ ຢືມລົດໄຖເຂົາ ຊື້ນ້ຳມັນໃສ່. ຊື້ນ້ຳມັນໃສ່. ໂດຍ. ໂອ້ ຕັດໄມ້ແລ້ວຊິໄປໃສບາດນີ້? ຕັດໄມ້ກະ ໄປປຸກກະຕ໊ອບ ໄປປຸກກະຕ໊ອບຢູ່ພຸ້ນແຫຼະເນາະ ເຮືອນຕິດຫ້ອງອາເບີຍເພິ່ນພຸ້ນແຫຼະ ບໍ່ແອນເອີຍ. ຊິໄປປຸກກະຕ໊ອບຢູ່ບ້ານນ້ອງອາເບີຍ. ໂດຍ. ແມ່ນ ຕະກີ້ວ່າຊິເອົາດິນອັນນີ້ ໂດຍ. ຂອງນ້ອງອາເບີຍ. ຕະກີ້ວ່າຊິເອົາດິນອັນນີ້ແຫຼະ ເພິ່ນວ່າ ກໍເລີຍວ່າມັນບໍ່ສະດວກ ກໍເລີຍວ່າຢາກໃຫ້ອອກໄປປຸກຢູ່ນອກ ທາງຜູ້ໃຫຍ່ໃຈດີເພິ່ນວ່າຈັ່ງຊັ້ນເນາະ. ທາງ FC ກໍມີຫາງສຽງຫຼາຍຢູ່ ເພິ່ນວ່າຢາກອອກໄປນອກ ບໍ່ແອນເອີຍ. ດີໃຈຢູ່ບໍ່? ດີໃຈ. ຊິໄດ້ດິນດອນເປັນຂອງຕົວເອງ. ໂດຍ. ຊື້ບໍ່ດິນ ຫຼືວ່າຫຍັງ? ກໍຄືທາງບ່າວພອນເພິ່ນກຳລັງພົວພັນຢູ່ຕອນນີ້ ບໍ່ແອນເອີຍ. ຍັງບໍ່ທັນຊື້. ໂດຍ. ເພິ່ນຕົກລົງກັນແລ້ວເບິດແລ້ວ ແຕ່ເປັນລໍມື້ວັນສິນ ມື້ນີ້ເປັນມື້ວັນສິນ ບໍ່ແອນ. ມື້ນີ້ ຄືວັນສິນໃຫຍ່. ແມ່ນ ກໍເລີຍວ່າຖ້າເບິ່ງມື້ອື່ນ ພໍດີມື້ອື່ນຕົກລົງປົງໃຈກັນເນາະ ປະມານນີ້ແຫຼະພີ່ນ້ອງເອີຍ. ຄືມື້ອື່ນນີ້ ຫຼັງຈາກທີ່ຊື້ດິນແລ້ວນີ້ກໍປຸບໄປເບິດເລີຍບໍ່ນີ້ນະ? ໂດຍ. ໃຊ້ລົດຫຍັງ ລົດໄຖບໍ່? ລົດໄຖ. ທາງບ່າວພອນເພິ່ນຈ້າງໃຫ້. ໂດຍ. ປຸບຫໍໄປເບິດທຸກສິ່ງທຸກຢ່າງ. ໂດຍ. ມີແຕ່ຄົນເປັນໄຂ້ເປັນຫວັດ ໂອ້ ເຕັມໝົດເລີຍ. ອັນນີ້ບໍ່ແອນ ຂໍຖາມຄືນເດີ ແຕ່ກ່ອນແລ້ວໄປຢູ່ໃສແຕ່ກ່ອນ? ແຕ່ກ່ອນກໍຢູ່ ໄປຢູ່ໄທແລ້ວ ໄປໄທ ໄປກຸງເທບ. ອ່ະເນາະພີ່ນ້ອງ ກໍຄືເຂົ້າມາຫາທາງອ້າຍແກ້ວມື້ນີ້ ສະຫຼຸບແລ້ວກໍຄືເຄສນີ້ ຄລິບນີ້ເນາະພີ່ນ້ອງ ກໍເພິ່ນໄປຕັດໄມ້ເນາະພີ່ນ້ອງ ກໍຄືທີ່ວ່າກັນເມື່ອວານນີ້ແຫຼະ ໃຫ້ເພິ່ນໄປຕັດໄມ້ມື້ນີ້ໃຫ້ມັນສຳເລັດ ແລ້ວກໍພໍດີມື້ອື່ນເນາະພີ່ນ້ອງ ກໍທັງຈ່າຍເງິນອັນທາງດິນແດ່ເນາະພີ່ນ້ອງ ແລ້ວກໍເອົາໄມ້ນີ້ໄປເຮັດກະຕ໊ອບເລີຍ ສະຕັດເລີຍ ວ່າຊັ້ນຊະເນາະພີ່ນ້ອງເນາະ. ອັນນີ້ກໍຄືເປັນດິນທີ່ທາງຊາວບ້ານເພິ່ນແນະນຳຄັ້ງທຳອິດຫັ້ນແຫຼະພີ່ນ້ອງເນາະ. ອັນນີ້ກໍໄດ້ປະມານ 30 ນີ້ແຫຼະເນາະພີ່ນ້ອງ 30 ຄູນ 30 ນີ້ແຫຼະ ອ້ອມມານີ້ ມານີ້ພີ່ນ້ອງເນາະ ນີ້ເດ້ ອ້ອມມາພີ້ ເພິ່ນໃນປະມານຢູ່ປະມານ 8 ລ້ານ 10 ລ້ານນີ້ແຫຼະເນາະພີ່ນ້ອງ ຄ່າວໆເພິ່ນເວົ້າກັນຈັ່ງຊີ້ແຫຼະ. ທາງບ້ານເພິ່ນກໍເປັນຈຸດເນາະພີ່ນ້ອງ ມັນກໍບໍ່ໄດ້ເປັນໝູ່ບ້ານໃຫຍ່ດອກ ແຕ່ລະຈຸດກໍລວມໆແລ້ວກໍ 60 ປາຍຫຼັງຄາເນາະພີ່ນ້ອງ ບ້ານນາທອງພີ່ນ້ອງເນາະ. ກໍອຸດົມສົມບູນດີຢູ່ພີ່ນ້ອງເນາະ ແຕ່ວ່າຂາດຢ່າງໜຶ່ງພີ່ນ້ອງເອີຍ ຂາດຫົນທາງເນາະພີ່ນ້ອງ ຫົນທາງສັນຈອນໄປມາ ກໍຄືວ່າ ໂອ້ຍ ພີ່ນ້ອງ ຄືພີ່ນ້ອງໄດ້ເຫັນຫັ້ນແຫຼະ ທາງບ່າວນ້ອຍຖ່າຍທຳໃຫ້ມື້ວານນີ້ເນາະ ປ້າ ໂພດໂພ ພີ່ນ້ອງເອີຍ ທາງຫະ ເຂົາວ່າອອກໄປນີ້ກໍປະມານອັນ 6-7 ໂລເນາະພີ່ນ້ອງ ເຂົ້າໄປຈຸດຊົມອີກກໍປະມານ 2 ໂລ ພໍດີເປັນ 9 ກິໂລພີ່ນ້ອງ. ປ້າໂຕ 9 ກິໂລແມັດ ມັນກໍ ໂອ້ ເພື່ອອອກໄປອອກມາພີ່ນ້ອງເອີຍເນາະ ສັນຈອນ ສົມມຸດໄປກາງຄ່ຳກາງຄືນ ລົດຕາຍກາງທາງອອກ ໂອ້ຍ ພີ່ນ້ອງເອີຍ ຍາກເນາະ ໄດ້ແກ່ໄດ້ອັນຈູງກັນບໍ່ແມ່ນງ່າຍອີກ. ອໍ ກໍຄືມື້ວານນີ້ແຫຼະ ທາງບ່າວນ້ອຍກັບບ່າວພອນມາ ລົດຈົນໝູນຫົວກັບຄືນເນາະພີ່ນ້ອງ ນ້ຳຖ້ວມທາງ ຂີ້ຕົມ ໂອ້ຍ ບໍ່ໄຫວແຫຼະພີ່ນ້ອງເນາະ. ກໍນີ້ແຫຼະພີ່ນ້ອງ ທາງ FC ເພິ່ນກໍແນະນຳ ແລ້ວກໍຜູ້ໃຫຍ່ໃຈດີເພິ່ນກໍແນະນຳໃຫ້ອອກໄປຢູ່ໃກ້ທາງນ້ອງອາເບີຍເພິ່ນວ່າຊັ້ນເນາະ ກໍຖືວ່າໂອເຄຢູ່ ເພາະວ່າມັນຢູ່ໃກ້ຈຸດສຸມພີ່ນ້ອງເນາະ ຈຸດສຸມບ້ານທີ່ໃຫຍ່ຫັ້ນແຫຼະ ບ່ອນຄ້າບ່ອນຂາຍ ອັນຕະຫຼາດເນາະ ຕະຫຼົງຕະຫຼາດ ບໍ່ວ່າຊິຫາຢູ່ຫາກິນ ປູກຜັກປູກຫຍ້າ ລ້ຽງສັດລ້ຽງຕ່າງໆຫັ້ນແຫຼະ ອອກໄປຂາຍໃນຕະຫຼົງຕະຫຼາດ ກໍຖືວ່າເປັນຜົນດີ ທັງປູກທັງຂາຍເນາະພີ່ນ້ອງ. ສົມມຸດວ່າລູກເພິ່ນໃຫຍ່ແລ້ວ ໃຫ້ຮ່ຳໃຫ້ຮຽນກໍຢູ່ໃກ້ເນາະ ແລ້ວກໍເຮັດວຽກເຮັດງານ ບໍ່ວ່າເພິ່ນຊິຢູ່ໃກ້ ຫຼືຢູ່ໄກກໍແລ້ວແຕ່ເພິ່ນສະດວກເນາະ. ຕໍ່ໄປກໍອາດເພິ່ນຊິຄິດແບບຊີ້ແຫຼະເນາະພີ່ນ້ອງເນາະ ກໍຢາກໃຫ້ເພິ່ນຄິດອອກກວ້າງໆແດ່ຈັກໜ້ອຍພີ່ນ້ອງເນາະ. ກໍຈັກຊິວ່າຈັ່ງໃດລະເນາະພີ່ນ້ອງ ກໍມີ FC ບາງທ່ານເພິ່ນກໍວ່າໃຫ້ຢູ່ໃນນີ້ ເພາະວ່າໃກ້ຢູ່ໃກ້ພີ່ໃກ້ນ້ອງເນາະພີ່ນ້ອງ ໃກ້ພີ່ໃກ້ນ້ອງກໍແມ່ນເນາະພີ່ນ້ອງ. ຖ້າວ່າໃຜຄືກັນຫັ້ນແຫຼະ ຊ່ວຍໄດ້ ແຕ່ຊ່ວຍໄດ້ເບື້ອງຕົ້ນເນາະພີ່ນ້ອງເນາະ. ຖ້າໄປຊ່ວຍເບື້ອງຕົ້ນຮອດປາຍ ມັນກໍເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ກໍບໍ່ວ່າໃຜພີ່ນ້ອງເອີຍເນາະ ກໍເອົາຕາມຄວາມຈິງເນາະພີ່ນ້ອງ ກໍບໍ່ໄດ້ຂັດໄດ້ແຍ້ງໃຜ ບ່າວນ້ອຍກໍເປັນກາງ ທາງທີມງານກໍເປັນກາງໃຫ້ເນາະ. ກໍຢາກໃຫ້ເພິ່ນໄດ້ດິບໄດ້ດີຫັ້ນແຫຼະພີ່ນ້ອງເອີຍ ກໍແບບວ່າໄດ້ຊ່ວຍກໍໄດ້ຊ່ວຍທັງຂັ້ນຕົ້ນ ບໍ່ວ່າຊິທັງເປັນຜູ້ໃຫຍ່ໃຈດີເພິ່ນເຂົ້າມາຊ່ວຍເພິ່ນ ບໍ່ວ່າຄອບຄົວໃດຄືກັນເນາະພີ່ນ້ອງ. ຖ້າວ່າເຮົາຊ່ວຍນີ້ ມີແຕ່ຊ່ວຍເບື້ອງຕົ້ນເທົ່ານັ້ນ ຊິຊ່ວຍຕະຫຼອດຊີວິດມັນເປັນໄປບໍ່ໄດ້ເນາະພີ່ນ້ອງເນາະ. ຄົນເຮົາກໍຕ້ອງແບບວ່າຢືນດ້ວຍລຳແຂ້ງລຳຂາຕົວເອງເນາະພີ່ນ້ອງ. ມີແຕ່ວ່າໄດ້ຊີ້ນຳທາງໃຫ້ເພິ່ນ ບອກທິດທາງໃຫ້ເພິ່ນ ອັບເດດເບື້ອງຕົ້ນໃຫ້ເພິ່ນເນາະພີ່ນ້ອງ. ກໍຊິຄືຊິເຂົ້າໃຈຫັ້ນແຫຼະພີ່ນ້ອງເນາະ. ກໍທາງ FC ເຮົາພີ່ນ້ອງເອີຍ ກໍຊິປະມານນີ້ແຫຼະພີ່ນ້ອງ ເລື່ອງລາວມື້ນີ້ກໍໄດ້ເນາະ. ກໍມີແຕ່ວ່າລໍຖ້າທາງອ້າຍເພິ່ນອອກມາ ເອົາໄມ້ອອກມາເນາະພີ່ນ້ອງ. ເອົາໄມ້ອອກມາແລ້ວກໍຊິພາກັນອອກໄປເຮັດກະຕ໊ອບເລີຍວ່າຊັ້ນຊະເນາະ. ກໍຊິອັບເດດກັນໄປເລື້ອຍໆຫັ້ນແຫຼະພີ່ນ້ອງເອີຍເນາະ. ໂອເຄ ໂອເຄຊະພີ່ນ້ອງ. ເອົາຊະພີ່ນ້ອງ ພົບພໍ້ກັນ EP ໜ້າເນາະ. ສຳລັບ EP ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.